ພໍແຕ່ໝາກກະຈຽບເຮົາເປັນກິນ ເຮົາກໍຄິດເມນູນີ້ອອກເລີຍ. ກ່ອນຈະໄປເຮັດເມນູນີ້ ດຽວເຮົາພາທຸກຄົນໄປເກັບໝາກກະຈຽບກ່ອນ. ໝາກກະຈຽບນີ້ກໍເປັນໝາກກະຈຽບທີ່ເຮົາປູກເອງເດີ ປອດສານພິດອີກ. ໝາກກະຈຽບນີ້ແອມເປັນຄົນລົງມື ແລະ ລົງແຮງປູກເອງເດີ. ໃຜທີ່ຕິດຕາມເຮົາກໍໜ້າຈະຮູ້ວ່າເຮົາເຮັດມາໄດ້ປະມານເກືອບເດືອນປາຍແລ້ວ. ທັງຕົ້ນຜັກຄະນ້າພ້ອມທຸກຄົນ ທຸກຢ່າງປອດສານພິດເບິດ ປູກເອົາໄວ້ຢູ່ໜ້າເຮືອນ ພໍໄດ້ເກັບໃສ່ຕຳໃສ່ເຕີມ. ຕາມມາດ້ວຍເປັນໝາກແລລິດທຸກຄົນ ໃຜເຄີຍກິນໝາກແລລິດແດ່ ກັບປົ່ນກັບລາບນີ້ເຂົ້າກັນແທ້ໆໃດ໋. ພໍແຕ່ເກັບຜັກໝີ່ຊີ້ຊອຍເປັນທີ່ຮຽບຮ້ອຍແລ້ວ ເຮົາກໍເລີ່ມມາເຮັດເມນູກັນ. ເຊິ່ງເມນູມື້ນີ້ແອມຈະເອີ້ນເປັນເມນູຍຳເຂົ້າປຸ້ນເດີ. ປະສົມປະສານເຮົາກໍຈະມີໝາກເຜັດສົດ ແລ້ວກໍຫົວຫອມ ແລ້ວກໍໝາກເຜັດຜົງ ຕາມມາດ້ວຍແປ້ງນົວ ນ້ຳຕົງນ້ຳຕານນະຈ໊ະ ນ້ຳປົງນ້ຳປາໃສ່ລົງໄປ ໃສ່ປາລົງປາແດກລົງໄປອີກທຸກຄົນ ໃສ່ໄປຈັກສອງສາມຈອງຊາ ແລ້ວກໍບີບໝາກນາວຈວດຈາດລົງໄປ ແລ້ວກໍເທເຂົ້າປຸ້ນລົງໄປທຸກຄົນ. ເຂົ້າປຸ້ນເຮົາຈະຊື້ເສັ້ນແຫ້ງມາລວກເອງເດີ. ສຸດທ້າຍກໍຈະເປັນກຸ້ງທຸກຄົນ ສະອອນກຸ້ງໂຕໃຫຍ່ໆ. ຫຼັງຈາກໃສ່ທຸກຢ່າງລົງໄປແລ້ວ ເຮົາກໍຈະໂຄເລໂຄເລທຸກຢ່າງໃຫ້ເຂົ້າກັນ. ຕອນນີ້ເມນູອາຫານເຮົາກໍພ້ອມຮັບປະທານແລ້ວຈ້າ. ບໍ່ຮູ້ວ່າທຸກຄົນເອີ້ນເມນູນີ້ເປັນເມນູຫຍັງ ແຕ່ແອມຈະເອີ້ນເປັນຍຳເຂົ້າປຸ້ນເດີ. ຍຳເຂົ້າປຸ້ນ ຫຼື ກ້ອຍເຂົ້າປຸ້ນແມ່ນທຸກຄົນ ແຕ່ວ່າເຮົາລືມໃສ່ເຂົ້າຂົ້ວ ເສຍດາຍຄັກ. ສີສັນໜ້າຕາເປັນຕາແຊບຕານົວທຸກຄົນ. ມາເດີ ມາເດີ ມາກິນນຳກັນເດີ. ເບິ່ງເສັ້ນເຂົ້າປຸ້ນເຮົາທຸກຄົນ ຍາວຕັ້ງແຕ່ທາງເຂົ້າປາກຊອຍພຸ້ນເລີຍ. ມາກິນເສັ້ນເຂົ້າປຸ້ນໂຕນີ້ທຸກຄົນ ບໍ່ແນ່ໃຈວ່າເປັນເຂົ້າປຸ້ນລາວ ຫຼື ເຂົ້າປຸ້ນຈີນ ໜ້າຈະເປັນເຂົ້າປຸ້ນຈີນ ຈະເປັນເສັ້ນໆຍາວໆເລີຍ. ເວລາກິນຕົງກິນຕຳອີ່ຫຍັງທີ່ເປັນເມນູເສັ້ນໆຫັ້ນ ແອມມັນເນັ້ນຈະຕ້ອງເປັນເສັ້ນຍາວ ແລ້ວຖ້າເສັ້ນສັ້ນນະກິນບໍ່ແຊບ ກິນບໍ່ນົວ.